ບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມໄປຕຶກແຮ່ເນາະ ຢູ່ຫ້ວຍບ້ານນາພະຍີນີ້ແຫຼະ. ໄປ ປະຕູບ້ານກ່ອນ. ຮອດຫ້ວຍແລ້ວພີ່ນ້ອງເອີຍ ບັດນີ້ໄປ ຊິພາໄປຂວ້າງແຫຫາປາ ເບິ່ງນຳກັນເດີ. ມາກັບນາກເພິ່ນນີ້ແຫຼະ. ໂອ້ ສັ່ນດີເວີຍ. ໄປ ຕາມມືແຫໄປ ຢາກໃຫ້ພີ່ນ້ອງເບິ່ງນຳກັນວ່າຊິໄດ້ບໍ່ປາມື້ນີ້. ໄດ້ແລ້ວບໍ່? ໄດ້ໜຶ່ງໂຕແລ້ວພີ່ນ້ອງເອີຍ. ປາກັບປາລັກນ້ຳເພິ່ນວ່າ. ໄດ້ໂຕໜຶ່ງແລ້ວ ໄດ້ໂຕໜຶ່ງແລ້ວ. ສອງສາມ ບາດນີ້. ສອງໂຕ ສອງໂຕ. ຍ່າງໄປແຮງກໍຢ້ານລົ້ມ. ເອີ ໄດ້ສອງແລ້ວ. ຕາມມືແຫບໍ່ທັນແລ້ວ. ບໍ່ຫັນຕົວຢາກໄປແລ້ວນີ້ ຢ້ານລົ້ມນີ້. ໂອ້ ຖືກແລ້ວ ຖືກແລ້ວ ຖືກອີກໂຕແລ້ວພີ່ນ້ອງເອີຍ. ປາຈາດໂຕນີ້. ປາຈາດ. ເອີ ປາຈາດ. ຢູ່ເທິງຫັ້ນມີໝູ່ບ້ານ ຊາຍກົກໄມ້ໃຫຍ່ໆ ຫັ້ນ. ອັນນີ້ອ້າຍນ້ອງເພິ່ນຊວນມາຕຶກແຫເນາະ ວ່າກໍເລີຍມາຖ່າຍໃຫ້ທ່ານຜູ້ຊົມເບິ່ງເລີຍ ວ່າບໍ່ເຄີຍຕຶກ ຄຳພອງເອງ ເພາະວ່າເຂດບ້ານບໍ່ມີນ້ຳໃຫຍ່ແບບນີ້ເດ້. ໄດ້ໂຕໜຶ່ງແລ້ວບໍ່? ໂອ້ ກາງໄມ້. ນ້ຳມັນຍັງແຮງອີ່ຫຼີນ້ຳ. ໂອ້ ສາມໂຕ ໄດ້ສາມໂຕພີ່ນ້ອງເອີຍ ບາດນີ້. ໄດ້ສາມເພິ່ນວ່າ. ຄຳພອງບໍ່ຫານຂ້າມໄປ ນ້ຳມັນແຮງຫຼາຍນີ້ ນ້ຳມັນແຮງຫຼາຍ ຢ້ານລົ້ມ. ນ້ຳແຫ້ງຫຼາຍ ນ້ຳແຫ້ງຫຼາຍ. ມີຢູ່ບໍ່? ອີກສອງໂຕພີ່ນ້ອງເອີຍ ໝ່ອງນີ້ ໝ່ອງນີ້ໄດ້ສອງ. ອີກສາມໂຕ. ໂອ້ ກໍມ່ວນຢູ່ເດ້ນີ້ເນາະ. ສີ່ໂຕອີກ. ໂອ້ ມ່ວນແລ້ວພີ່ນ້ອງເອີຍ ມ່ວນແລ້ວ. ຖືວ່າໄດ້ບັດ ໄດ້ ທຳມະຊາດແລ້ວ. ປາລ້ຽງຫຼາຍກວ່ານີ້. ຕຶກແຫໃສ່ມອງໃສ່ເບັດ. ອັນນີ້ກໍຕາເວັນກໍບ່າຍປະມານຢູ່ 3 ໂມງປາຍ ຫຼື 4 ໂມງແລ້ວ. ຈັກໂຕເວີຍ? ໄດ້ສອງ ໄດ້ສອງ ໄດ້ສອງ. ໂອ້ ບໍ່ຫັນໄປແລ້ວເວີຍ ນ້ຳຄືແຮງແທ້. ບໍ່ຫັນໄປແລ້ວ. ໂຕໃຫຍ່ບໍ່? ບໍ່ເປັນໄປແລ້ວ. ໂອ້ ໄດ້ໂຕໃຫຍ່ບາດນີ້. ໂອ້ຍ ບໍ່ຫັນໄປແລ້ວ. ບໍ່ຫັນຂ້າມໄປຫາເພິ່ນ ນ້ຳມັນແຮງຫຼາຍ. ມາລຸ້ນກັນວ່າຊິຖືກຫຼືບໍ່. ໂອ້ ແຮ່ຈົນໄປ. ໂອ້ ສອງ ສອງໂຕ. ຕາຫຼັງນ້ຳນະເນາະ. ປາຫຼັງນ້ຳນີ້ ເພາະວ່າຫຼັງມັນມີນ້ຳ. ຖືວ່າເລີ່ມໝານແລ້ວ. ບໍ່ໄດ້ ບໍ່. ບາດສຸດທ້າຍບາດນີ້ ຊິເມືອແລ້ວ ຄ່ຳແລ້ວ 4 ໂມງກວ່າແລ້ວ. ບໍ່ມີ ບໍ່ມີ ບາດສຸດທ້າຍ ບໍ່ຖືກ. ເບິ່ງກັນເບິ່ງ ໄດ້ຫຼາຍປານໃດບາດນີ້. ໂອ້ ລວມຍອດ ຈັກຊິໄດ້ຫຼາຍປານໃດ. ປາຫ້ວຍ. ໂອ້ ແບບທຳມະຊາດເລີຍ ໃຊ້ເວລາຢູ່ປະມານຊົ່ວໂມງໜຶ່ງຕຶກ. ໄດ້ຫຼາຍເດີພີ່ນ້ອງເອີຍ. ພໍໄດ້ຢູ່ເນາະ ພໍໄດ້ຢູ່. ໄດ້ໂຕເຕີບເນາະ. ແຕ່ວ່າຄລິບນີ້ຈົບພຽງເທົ່ານີ້ເນາະ. ຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມໃຫ້ແດ່ເດີ. ນາກເພິ່ນໄດ໋ນີ້. ແຕ່ວ່າຄລິບນີ້ຈົບພຽງເທົ່ານີ້.